ສະບາຍດີ ສະຫວັດດີ ເພື່ອນໆ ຊາວຢູທູບທຸກທ່ານນະ ມາພົບກັນອີກໃນຄລິບນີ້. ຄລິບນີ້ຊິພາມາເຮັດລາບໜຽວ ລາບປາຕອງ. ໃຜເຄີຍກິນບໍ່ ລາບໜຽວປາຕອງ? ກ່ອນອື່ນ ກ່ອນຈະເຮັດລາບໄດ້ ເອົາເກັດອອກກ່ອນ. ການເອົາເກັດປາອອກກະງ່າຍໆນະເພື່ອນໆ ເອົາບ່ວງນີ້ແຫຼະມາຂູດໆໆ ແຊະໆອອກ ເພາະວ່າປາຕອງນີ້ເກັດມັນຈະແລບ ການເຊາະເກັດອອກຈະຍາກແດ່. ເຊາະເກັດແລ້ວຮຽບຮ້ອຍ ທຳການຕັດຂີ້ຕັດຫາງອອກ ແລ້ວກໍເອົາມີດນະ ແຊະໆໆໜັງອອກ ແລ້ວກໍດຶງໜັງອອກນະ. ຄືເພື່ອນໆຫຼາຍທ່ານກໍອາດຈະມີວິທີແຕກຕ່າງກັນ ໃນການເອົາເນື້ອປາຕອງອອກ ແຕ່ສຳລັບຂ້ອຍຈະຂູດເກັດຂູດຫຍັງອອກ ແລ້ວກໍເອົາມີດແຊະໆ ແລ້ວດຶງໜັງອອກຈັ່ງຊີ້ເນາະ. ເຮົາເອົາອອກແບບນີ້ແຫຼະ ເຮົາຈະໄດ້ເນື້ອຂອງປາຕອງໄດ້ຫຼາຍກວ່າເນາະ. ແລ້ວກໍເອົາບ່ວງຂູດໆໆ ເອົາເນື້ອມັນອອກ. ເຮົາຂູດແບບນີ້ ກ້າງທີ່ຕິດຢູ່ໃນຊີ້ນເນື້ອປາຕອງຫັ້ນ ມັນຈະບໍ່ອອກມານຳ ມັນຈະອອກມາແຕ່ຊີ້ນແຕ່ເນື້ອເດີເພື່ອນໆເນາະ. ເຮົາກະທຳການຂູດເອົາເນື້ອປາຕອງແບບນີ້ແຫຼະ ຂູດໄປເລື້ອຍໆເນາະທ່ານຜູ້ຊົມ ກະຈົນກວ່າເນື້ອຈະໄດ້ໝົດແລ້ວ ຕາມມັນທີ່ເຮົາຕ້ອງການນະ. ບາດທີນີ້ເຮົາເອົາຫົວສີໄຄ ຫົວຂ່າ ມາລ້າງທຳຄວາມສະອາດ ຕັດເປັນພໍດີຍາວຂໍ້ມືໜຶ່ງແຫຼະ. ຕອນນີ້ເຮົາຈະໄປທຳ ໃສ່ກັບນ້ຳຕົ້ມ ນ້ຳຊຸບມັນຫັ້ນເດີພີ່ນ້ອງເດີ. ມີຫົວຂ່າ ຫົວສີໄຄນີ້ແຫຼະ ຕົ້ມໃສ່ນ້ຳປາຮ້າເອົາ. ຖ້າເພື່ອນໆທ່ານໃດບໍ່ມັກນ້ຳປາຮ້າກໍໃສ່ນ້ຳປາເອົາເດີ ຕົວນີ້ແລ້ວແຕ່ ຖືວ່າສາມາດປັບປຸງເອົາໄດ້. ໃສ່ເກືອ ໃສ່ຜົງຊູລົດນີ້ແຫຼະ ຕາມປົກກະຕິ. ນ້ຳເດືອດແລ້ວກໍຕອນປາທີ່ເຮົາຕັດໄວ້ເອົາມາລົງຕົ້ມໄວ້ ລໍຖ້ານ້ຳເດືອດຂຶ້ນມາກໍເຮົາຈຶ່ງໃສ່ປາແດກປາຮ້າແລ້ວລົງຕື່ມ. ຜູ້ບໍ່ມັກກໍໃສ່ນ້ຳປາເອົາເດີ. ແຕ່ວ່າການປຸງນ້ຳຊຸບອັນນີ້ເນາະ ຕອນເຮົາເຮັດລາບປາລາບໜຽວນີ້ ຈະເອົາໜັກປາແດກນີ້ເດີ ຄືວ່ານົວແກ່ວ່າຊັ້ນ ເພາະວ່າຄັນເຮົາເຮັດຈາງຫຼາຍ ເວລາເຮົາໄປຕຳໃສ່ປາແລ້ວມັນຈະບໍ່ນົວ. ມາບັດທີນີ້ເຮົາກະກຽມທີ່ຈະຕຳ ເຮັດລາບປາແລ້ວເນາະ. ເຮົາກະເອົາຫົວຂ່າມາຕຳໃຫ້ລະອຽດກ່ອນ ຕຳໆໆໄປເລື້ອຍໆ ຈົນມັນລະອຽດຄັກແນ່ພຸ້ນແຫຼະ. ຕຳຂ່າໄດ້ລະອຽດແລ້ວ ບັດນີ້ເອົາເນື້ອປາທີ່ເຮົາຂູດໄວ້ນະ ເນື້ອປາຕອງນະ ມາຕຳ ຕຳໃສ່ກັບຂ່າຕົວທີ່ເຮົາຕຳລະອຽດນັ້ນແຫຼະ ຕຳໆໆກັນໄປ ຈົນມັນເຂົ້າກັນ ມັນແໜ້ນດີແລ້ວ. ບາດນີ້ເຮົາຈະເອົານ້ຳຊຸບນີ້ມາຕີໃສ່ກັນ ຕັກໃສ່ທີລະບ່ວງສອງບ່ວງ ແລ້ວກໍຕີໆໆໄປເລື້ອຍໆ ແລ້ວເນື້ອປາມັນຈະຄ່ອຍແຕກ ຄ່ອຍໆໜຽວຂຶ້ນມານະເພື່ອນໆເດີ. ເພື່ອນໆ ບາດນີ້ຖ້າວ່າເຮົາຕຳ ຫຼືວ່ານວດເນື້ອປານະ ເຮົາເຮັດລາບໄດ້ຕາມທີ່ເຮົາຕ້ອງການແລ້ວ ເຮົາກໍໃສ່ພິກປົ່ນ ເຂົ້າຂົ້ວເດີ ປາບໍ່ໄດ້ຕອນນີ້ ຫອມບົ່ວ ຫອມຊີ ສະລະແໜ່ ຜັກສະລະແໜ່ ບາດນີ້ຜັກເສີມເຮົາແຫຼະ ໃສ່ລົງໄປເນາະ. ຂັ້ນຕອນໃສ່ຫອມໃສ່ຫຍັງນີ້ ເຮົາຈະບໍ່ຕຳບໍ່ຫຍັງ ເຮົາຈະໃສ່ບ່ວງ ຄົນໆໃຫ້ເຂົ້າກັນ ກໍຖືວ່າພໍ. ຖ້າເຮົາເອົາຄົກມາຫຍັງຕຳແລ້ວ ຜັກມັນຊິແຫຼກ ຜັກມັນຫອມມັນຊິເລະເກີນໄປເນາະ. ເຮົາໃສ່ເຄື່ອງຫອມຄົບຮຽບຮ້ອຍແລ້ວ ຖືວ່າຂັ້ນຕອນການເຮັດລາບໜຽວປາຕອງນີ້ກໍຖືວ່າສຳເລັດແລ້ວເພື່ອນໆ ທ່ານຜູ້ຊົມເນາະ. ກ່ອນຮັບປະທານເຮົາກໍເອົາໄປຂົ້ວສາກ່ອນເດີ ໃຫ້ຕຳໃຫ້ມັນສຸກຮຽບຮ້ອຍກ່ອນ. ສຳລັບຄລິບນີ້ກໍຈົບໄວ້ສ່ຳນີ້ກ່ອນເນາະ. ຂອບຄຸນກຳລັງໃຈທຸກໆທ່ານທີ່ເຂົ້າມາຮັບຊົມຄລິບ. ເຈີກັນໃໝ່ອີກຄລິບໜ້າ.